ອີກໜຶ່ງການບໍລິການຂອງທາງສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ ສາຂານະຄອນຫຼວງວຽງຈັນ ປັດຈຸບັນນີ້ຖືວ່າເປີດຂຶ້ນຢ່າງເປັນທາງການແລ້ວ. ຕິດຕາມເບິ່ງພ້ອມກັນ. ເປີດໃຫ້ບໍລິການຢ່າງເປັນທາງການແລ້ວ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ ສາຂານະຄອນຫຼວງວຽງຈັນ. ຄົບຮອບ 8 ປີ ທີ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ ໄດ້ຖືກສ້າງຕັ້ງ ແລະ ເປີດບໍລິການຢ່າງເປັນທາງການ ໃນວັນທີ 18 ຕຸລາ ປີ 2017 ໂດຍພາຍໃຕ້ການຄຸ້ມຄອງຂອງກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ທະນາຄານແຫ່ງ ສປປ ລາວ ສາຂາພາກເໜືອແຂວງຫຼວງພະບາງ, ເຊິ່ງມີສຳນັກງານໃຫຍ່ຕັ້ງຢູ່ທີ່ບ້ານສາງຄ້ອງ, ນະຄອນຫຼວງພະບາງ, ແຂວງຫຼວງພະບາງ. ນັບແຕ່ໄດ້ເປີດໃຫ້ບໍລິການ ດ້ວຍວິໄສທັດໃນການໃຫ້ບໍລິການເຂົ້າເຖິງປະຊາຊົນທຸກລະດັບ, ງ່າຍ, ວ່ອງໄວ, ໂປ່ງໃສ, ມີປະສິດທິພາບ ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ. ສິ່ງສຳຄັນ, ເປົ້າໝາຍຄືການປົກປ້ອງປະຊາຊົນຈາກການປ່ອຍກູ້ທີ່ບໍ່ເປັນທຳ, ເຊັ່ນໜີ້ນອກລະບົບທີ່ມີອັດຕາດອກເບ້ຍທີ່ສູງ. ດ້ວຍເຫດນີ້ ຈຶ່ງເຮັດໃຫ້ສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ ມີລູກຄ້າເພີ່ມຂຶ້ນຢ່າງໄວວາ, ເຊິ່ງໄດ້ຮຽກຮ້ອງໃຫ້ມີການຂະຫຍາຍການບໍລິການເພີ່ມຂຶ້ນ. ປັດຈຸບັນໄດ້ຂະຫຍາຍສາຂາ ແລະ ໜ່ວຍບໍລິການຈຳນວນເຈັດແຫ່ງຄື ໜ່ວຍບໍລິການແຂວງໄຊຍະບູລີ, ສາຂາແຂວງອຸດົມໄຊ, ໜ່ວຍບໍລິການແຂວງບໍ່ແກ້ວ, ໜ່ວຍບໍລິການແຂວງຫຼວງນ້ຳທາ, ໜ່ວຍບໍລິການແຂວງຜົ້ງສາລີ, ສາຂາແຂວງໄຊສົມບູນ ແລະ ສາຂານະຄອນຫຼວງວຽງຈັນ. ທ່ານ ສັນຕິ ອູສິດທິເດດ ຜູ້ອຳນວຍການໃຫຍ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອໄດ້ກ່າວວ່າ, ສະຖາບັນການເງິນຂອງພວກເຮົາມີວິໄສທັດທີ່ຈະເປັນໜຶ່ງໃນການສ້າງໂອກາດໃຫ້ປະຊາຊົນໄດ້ເຂົ້າເຖິງການບໍລິການທາງດ້ານການເງິນທີ່ມີຄວາມວ່ອງໄວ, ຍືນຍົງ ແລະ ຈິງໃຈ. ເຊິ່ງຈຸດປະສົງທີ່ມາເປີດສາຂາທີ່ນະຄອນຫຼວງວຽງຈັນນີ້ ກໍເພື່ອຢາກໃຫ້ການບໍລິການທາງດ້ານການເງິນກັບພາກສ່ວນຕ່າງໆ ເຂົ້າເຖິງແຫຼ່ງທຶນຕາມຄວາມສາມາດ, ຕາມຄວາມຕ້ອງການຂອງປະຊາຊົນ. ເຊິ່ງທ່ານຍັງໄດ້ກ່າວຕື່ມອີກວ່າ, ບັນຫາທີ່ພວກເຮົາເຫັນຫຼັງຈາກໄດ້ລົງເຮັດວຽກຕົວຈິງໃນບັນດາແຂວງທີ່ໄດ້ໃຫ້ບໍລິການ, ເຊິ່ງມັນເປັນປັດໄຈຖ່ວງດຶງການພັດທະນາເສດຖະກິດຄອບຄົວ ກໍຄື ເສດຖະກິດຂອງຊາດ ແມ່ນປະຊາຊົນຍັງກູ້ຢືມເງິນກັບໜີ້ນອກລະບົບ ໂດຍມີອັດຕາດອກເບ້ຍສູງ, ບໍ່ເປັນທຳຕໍ່ປະຊາຊົນ. ດັ່ງນັ້ນ, ເພື່ອເປັນການຊຸກຍູ້ ແລະ ພັດທະນາເສດຖະກິດຄອບຄົວ ຫຼື ເສດຖະກິດຂອງຊາດໃຫ້ດີຂຶ້ນ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ ຈະເປັນອີກທາງເລືອກໜຶ່ງທີ່ຈະຊ່ວຍຫຼຸດຜ່ອນໜີ້ນອກລະບົບ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຊ່ວຍໃນການພັດທະນາເສດຖະກິດ, ສົ່ງເສີມການຜະລິດໃຫ້ດີຂຶ້ນ. ສະຖາບັນມີຫຼາຍຜະລິດຕະພັນເງິນກູ້ທີ່ເຊື່ອວ່າເປັນທຳ, ເຊິ່ງຈຸດພິເສດ, ປິດບັນຊີເດືອນໃດ ແມ່ນຄິດໄລ່ດອກເບ້ຍຮອດແຕ່ເດືອນນັ້ນໆ. ເອກະສານກໍບໍ່ຊັບຊ້ອນ, ພຽງແຕ່ໜຶ່ງຫາສາມໜ້າ, ລະບຸລາຍລະອຽດຂໍ້ມູນຄົບຖ້ວນໃນສັນຍາ, ມີຕາຕະລາງຕິດຕາມການຊຳລະໃນແຕ່ລະເດືອນຢ່າງຈະແຈ້ງ, ອຳນວຍຄວາມສະດວກໃຫ້ແກ່ລູກຄ້າ, ບໍ່ຈຳເປັນຕ້ອງມາກູ້ເງິນເອງ ເພາະມີພະນັກງານລົງໄປຫາ ແລະ ບໍ່ຈຳເປັນຕ້ອງມາຊຳລະເງິນເອງ, ມີພະນັກງານທີ່ພ້ອມໃຫ້ບໍລິການເອກະສານ, ຊ່ວຍປະເມີນຈຳນວນເງິນທີ່ເໝາະສົມກັບແຫຼ່ງລາຍຮັບຂອງລູກຄ້າ. ການປະເມີນເງິນກູ້ໃຊ້ເວລາສະເລ່ຍສູງສຸດ 2 ຊົ່ວໂມງ ຖ້າເອກະສານຄົບຖ້ວນ. ກູ້ຢືມເງິນ 50 ລ້ານ ກໍໄດ້ຮັບ 50 ລ້ານ, ບໍ່ມີຄ່າທຳນຽມເອກະສານ ແລະ ການປະເມີນ ແລະ ຍັງເພີ່ມເງິນນ້ຳມັນລົດໃຫ້ກັບລູກຄ້າເວລາມາໃຊ້ບໍລິການອີກດ້ວຍ. ສະຖາບັນແມ່ນມີເປົ້າໝາຍທີ່ຈະໃຫ້ການບໍລິການໃຫ້ແກ່ລູກຄ້າໃນທຸກເມືອງ, ໂດຍເນັ້ນໃຫ້ບໍລິການເມືອງທີ່ຢູ່ຫ່າງໄກສອກຫຼີກ ເປັນບຸລິມະສິດທຳອິດ. ໃນປີ 2026 ຈົນເຖິງປີ 2030 ມີແຜນການດຳເນີນງານຄື ຫັນອົງກອນໃຫ້ເປັນອົງກອນຟິນເທັກ, ຍົກລະດັບການກໍ່ສ້າງພະນັກງານໃຫ້ສາມາດແຂ່ງຂັນໄດ້ກັບສາກົນ, ຂະຫຍາຍຕາໜ່າງບໍລິການໄປທົ່ວປະເທດ, ເປີດໂອກາດໃຫ້ປະຊາຊົນເຂົ້າເຖິງແຫຼ່ງທຶນ ແລະ ເຂົ້າໃຈຄວາມຮູ້ທາງດ້ານການເງິນໃຫ້ຫຼາຍຂຶ້ນ, ຍົກລະດັບອົງກອນໃຫ້ເປັນສະຖາບັນການເງິນທີ່ຮັກສາສິ່ງແວດລ້ອມ, ນຳສະເໜີຜະລິດຕະພັນເງິນກູ້ເພື່ອຕອບໂຈດລູກຄ້າກຸ່ມໃໝ່ ແລະ ເນັ້ນການສົ່ງເສີມເງິນກູ້ກະສິກຳໃນແຕ່ລະແຂວງ. ສຳລັບສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ ສາຂານະຄອນຫຼວງວຽງຈັນ ແມ່ນຕັ້ງຢູ່ທີ່ບ້ານໄຊມຸງຄຸນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພິທີເປີດໄດ້ຈັດຂຶ້ນໃນວັນທີ 18 ພະຈິກ ປີ 2025 ຢູ່ທີ່ພັດຕາຄານອາຊຽນພາເລດ ນະຄອນຫຼວງວຽງຈັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສຸລິວັນ ພົມມະຫາໄຊ ເລຂາຄະນະພັກເມືອງນາຊາຍທອງ, ທ່ານ ວິສອນ ໄຊສົງຄາມ ຫົວໜ້າກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ທະນາຄານແຫ່ງ ສປປ ລາວ, ມີທ່ານ ຂຽງ ອູສິດທິເດດ ປະທານຂາຫຸ້ນ ແລະ ປະທານສະພາບໍລິຫານສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ, ທ່ານ ສັນຕິ ອູສິດທິເດດ ຜູ້ອຳນວຍການໃຫຍ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກສິນຊັບເມືອງເໜືອ, ມີບັນດາທ່ານແຂກທີ່ມີກຽດຈາກພາກສ່ວນຕ່າງໆ, ພະນັກງານ ແລະ ແຂກທີ່ຖືກເຊີນເຂົ້າຮ່ວມເປັນສັກຂີພະຍານ. ສາມ ສອງ ໜຶ່ງ ຕັດລິບບິ້ນໄດ້ເລີຍ. ຂໍສຽງຕົບມືຈາກແຂກບັນດາທ່ານ. ທ່ານຜູ້ຊົມ ຖືວ່າເປີດຂຶ້ນຢ່າງເປັນທາງການກັນແລ້ວເນາະ ກັບທາງສະຖາບັນການເງິນສິນຊັບເມືອງເໜືອ ສາຂານະຄອນຫຼວງວຽງຈັນ ຖືໄດ້ວ່າເປັນອີກໜຶ່ງທາງເລືອກໃນການໃຊ້ບໍລິການຂອງບັນດາທ່ານທີ່ວ່າຕ້ອງການຢາກຈະຊອກຫາແຫຼ່ງທຶນນັ້ນເອງ.